ບາຍດີທ່ານຜູ້ຊົມ, ເຮົາມາສືບຕໍ່ກັນຕື່ມ. ບັດນີ້ເຮົາກະຊິພາໄປເລາະເບິ່ງຫ້າງສັບພະສິນຄ້າ ບັນຍາກາດຢູ່ທີ່ສູນການຄ້າໄອເຕັກມໍ ຖືວ່າເປັນຕຶກໃໝ່ທ່ານຜູ້ຊົມ. ທີ່ເຫັນຢູ່ນີ້ເປັນສະກາຍຊຸບເປີມາເກັດ ເປັນຊຸບເປີມາເກັດທີ່ໃຫຍ່ເດ້ທ່ານຜູ້ຊົມ, ຢູ່ຊັ້ນໃຕ້ດິນ ນີ້ຊັ້ນໃຕ້ດິນ. ຕອນນີ້ເຮົາກະກຳລັງຍ່າງຂຶ້ນມາຊັ້ນເທິງ. ນີ້ເນາະ ນີ້ຖືວ່າເປັນຊັ້ນເທິງຂອງຫ້າງສັບພະສິນຄ້າ. ສິນຄ້າມີຫຼາຍ ມີຫໍ່ດ້ວຍກັນ. ໃຜມັກແບບໃດກໍຊື້ໄດ້ທ່ານຜູ້ຊົມ, ມັກຊື້ກໍຊື້ໄດ້. ຈຸດຮັກສາຄວາມປອດໄພ. ໂອ້ ໄອເຕັກມໍ. ດຽວເຮົາເຂົ້າໄປທາງໃນ. ວ້າ ເຢັນສະບາຍບັດນີ້ນະ. ບັນຍາກາດໂດຍລວມ ສິນຄ້າຢູ່ນີ້ກະຖືວ່າມີທົ່ວໄປເດີທ່ານຜູ້ຊົມ. ສິນຄ້າ ຄັນໃຜບໍ່ຢາກຂີ່ບັນໄດເລື່ອນກະຂຶ້ນລິບ ມີຫຼາຍໂຕ ລິບນີ້ ຂຶ້ນບາດດຽວກະຮອດເທິງເລີຍ ແປັບໜຶ່ງ. ຢູນິໂຊ. ດຽວເຮົາເບິ່ງໄປແຕ່ລະຊ່ວງ ແຕ່ລະຈຸດລະບ່ອນ. ດຽວເຮົາໄປຊອກຫາກິນກາເຟກັນກ່ອນ. ໂອ້ ຄົນຫຼາຍຂະໜາດ ເລີ່ມຄຶກຄື້ນຂະໜາດແລ້ວນີ້. ມັນອາດຈະບໍ່ແມ່ນເປັນປະເດັນໜັກສຳລັບການຊັອບປິງທ່ານຜູ້ຊົມ ເລື່ອງເງິນເຟີ້. ມາເບິ່ງຮູບອີກແບບໜຶ່ງ ເຂົາເຈົ້າໄປໄດ້ສະບາຍແນວນີ້ນະ. ເຂົາອອກ ເຂົາຫຼິ້ນ ເຂົາທ່ຽວ ເດີນໄປມາຢ່າງສະບາຍ. ຢູ່ນີ້ກະເບິ່ງດູວ່າມີຫຍັງນີ້. ຮ້ານອາເມຊອນກໍມີຢູ່ນີ້ ກາເຟ ເຫັນບໍ່? ເຮົາມາກິນກາເຟອາເມຊອນນຳກັນເນາະທ່ານຜູ້ຊົມເນາະ. ເບິ່ງດູ ທະນາຄານພັດທະນາ. ຕອນນີ້ເຮົາກະຢູ່ທີ່ຮ້ານກາເຟອາເມຊອນທ່ານຜູ້ຊົມ. ກະສຳລັບລາເຕ້ປັ່ນເຢັນກະຈອກໜຶ່ງ 29,000 29,000. ດຽວນີ້ກະຖືວ່າລາຄາກະເລີ່ມຂຶ້ນຫຼາຍແລ້ວເດ້. ແຕ່ກ່ອນກະມີແຕ່ 18 ແລ້ວກະ 20 ປາຍ, ດຽວນີ້ເຖິງຮອດ 29 ແລ້ວເດ້ທ່ານຜູ້ຊົມ. ລາຄາ 29,000. ໂອເຄ. ອາເມຊອນ ລາເຕ້ຈອກ 29,000 ກີບ ໄດ້ຊະ 30,000 ຍັງ 1,000 ກໍຮອດ 30 ເລີຍເດ້. ໂອເຄ ແຊບ. ມື້ນີ້ຄົນຫຼາຍເປັນພິເສດເລີຍ. ຮ້ານຄ້ຳ ຮ້ານຄ້ຳເຕັມ. ຈັກວ່າບໍ່ຊື້ມາຂາຍແລ້ວເນາະນີ້ນະ. ບັດຮ້ານນີ້ປາກົດບໍ່ຫຼາຍ. ຖືວ່າມັນກະໃຫຍ່ສົມຄວນເດ້ທ່ານຜູ້ຊົມ. ໄອເຕັກມໍນີ້ ເຮົາຍ່າງໄປຄວາຍເບິດນີ້ກໍຄືຊິບໍ່ຄວາຍລະ ໃຊ້ເວລາດົນ ແຕ່ມັນມີຫຼາຍຊັ້ນ. ການທ່ອງທ່ຽວຄຶກຄື້ນແລ້ວ ດຽວນີ້ເລີ່ມມາເປັນປົກກະຕິແລ້ວນີ້. ຄົນຫຼາຍແບບນີ້ກໍເປັນຕາຂຶ້ນໃຈເນາະ ຂາຍເຄື່ອງ. ວ້າວ ປາຣີສ ປາຣີສ ປາຣີສ. ຂຶ້ນໄປຕື່ມ ຢູ່ຊັ້ນ 3 ເຮົາຢູ່ ເຮົາຂຶ້ນຊັ້ນ 4 ກັນຕື່ມ. ນີ້ ຄຶກຄື້ນແລ້ວບັດນີ້. ຢູ່ນີ້ມີສວນສະໜຸກຂອງເດັກນ້ອຍກໍມີ. ລືມຊື້ນ້ຳດື່ມ ເອົາ ລືມຊື້ນ້ຳດື່ມ. ມີບ່ອນຫຼິ້ນເດັກນ້ອຍ. ເຮົາມາເບິ່ງກິດຈະກຳຂອງເດັກນ້ອຍ. ເຂົາມີກິດຈະກຳຫຼາຍນະ ມີໂຮງຮຽນຝຶກສອນນີ້ ເທຄວັນໂດນີ້. ຢູ່ນີ້ກໍມີສູນຝຶກກິລາປິງປອງ ນີ້ກໍລາລາວອນ. ໂຣເລີເບສ. ເຈົ້າ ກັບມາຕອນນີ້ເຮົາກໍມາຢູ່ທີ່ຮ້ານກາເຟອາເມຊອນ ເອົາລົດມາອັດສີດຢູ່ປ້ຳນ້ຳມັນ ທ່ານຜູ້ຊົມ. ເບິ່ງແຕ່ບ່ອນຈອດລົດນີ້ ຖືວ່າເຕັມທຸກມື້ເດີ. ຖືວ່າປ້ຳນ້ຳມັນທີ່ຮິດກັນທີ່ສຸດກໍມີສອງບ່ອນ ນັ້ນກໍຄື ໜຶ່ງ ແມ່ນປ້ຳນ້ຳມັນ ປຕທ, ສອງ ແມ່ນປ້ຳນ້ຳມັນພລັສ. ປ້ຳນ້ຳມັນພລັສເປັນປ້ຳນ້ຳມັນໂຕສີເຫຼືອງ ທ່ານຜູ້ຊົມ, ກໍຖືວ່າເປັນຂອງຄົນລາວ. ຖືວ່າມີຜູ້ຄົນເຂົ້າໄປໃຊ້ກໍເປັນຈຳນວນຫຼວງຫຼາຍເດ້ ຊື່ປ້ຳນ້ຳມັນພລັສນະ. ຂອບໃຈທີ່ຕິດຕາມຮັບຊົມ.